ສະບາຍດີທຸກຄົນ ສະບາຍດີ ແລະ ສະຫວັດດີໝົດທຸກຜູ້ທຸກຄົນເດີ. ຄລິບນີ້ສາວນ້ອຍກໍຈະພາເລາະຕົວເມືອງອີກແລ້ວທຸກຄົນ. ຖະໜົນເສັ້ນນີ້ເພິ່ນຕັ້ງຊື່ວ່າຖະໜົນ 23 ສິງຫາເດີທຸກຄົນ. ແຕ່ກ່ອນຫັ້ນເອີ້ນຕາມພາສາຊາວບ້ານເນາະ ເສັ້ນທາງໜອງບອນເນາະທຸກຄົນ. ເພິ່ນໜ້າຈະຫາກ່ອນຕັ້ງເດີທຸກຄົນເດີ ເພາະວ່າຕອນສາວນ້ອຍຢູ່ມັດທະຍົມຕອນປາຍນັ້ນເນາະ ຍັງເອີ້ນຕາມໝູ່ບ້ານເນາະ ເສັ້ນທາງ. ຈັກເພິ່ນມາຕັ້ງຕອນປີໃດເຮົາກະບໍ່ຮູ້ເນາະ ໜ້າຈະປີກອງປະຊຸມອາຊຽນບໍນີ້ແຫຼະ ຫຼືວ່າກ່ອນໜ້ານັ້ນເນາະ. ແຕ່ວ່າຢູ່ແຖວໃນເມືອງນະ ກໍຈະພາກັນຮູ້ດອກວ່າເສັ້ນທາງໃດ ເສັ້ນທາງໃດຊີ້ນະ. ແຕ່ວ່າເສັ້ນທາງນີ້ກະມີຊື່ຂອງມັນແລ້ວເນາະ ແຕ່ວ່າເພິ່ນອາດຈະບໍ່ທັນໄດ້ຕິດປ້າຍປະກາດບໍ ເພາະວ່າສາວນ້ອຍກະຫາກໍຮູ້ຫຼັງຈາກຮຽນຈົບມັດທະຍົມນີ້ແຫຼະທຸກຄົນ. ເສັ້ນທາງໜອງບອນ ເສັ້ນທາງໜອງບອນນີ້ ມັນຈະຈາກປະຕູໄຊໄປເຖິງພະທາດຫຼວງເລີຍເດີທຸກຄົນ. ເວລາເຮົາຂັບລົດເນາະ ຈາກປະຕູໄຊມາ ຈະແນມເຫັນພະທາດຫຼວງ ສວຍງາມເລີຍເດີທຸກຄົນ. ດຽວນີ້ເຮົາເລີ່ມຈາກອັນສີ່ແຍກໄຟແດງໜອງບອນເນາະ ຕົງໄປຊື່ເລີຍເນາະ ແລ້ວຈະລ້ຽວວົງວຽນໜ້ອຍໜຶ່ງເນາະ ວົງວຽນອະນຸສາວະລີນີ້ແຫຼະ ຫຼືວົງວຽນປະຕູໄຊເນາະທຸກຄົນ. ຊົມບັນຍາກາດນຳກັນເລີຍເດີທຸກຄົນ. ນີ້ໜ້າຈະເປັນໂຮງແຮມຕັ້ງໃໝ່ເດີທຸກຄົນ ຝັ່ງຂວາມື ໃກ້ກັບພະທາດຫຼວງທີ່ສຸດເລີຍ. ຊົມບັນຍາກາດເນາະທຸກຄົນ. ມື້ນີ້ປາກົດວ່າລົດບໍ່ຄ່ອຍຫຼາຍປານໃດເດີທຸກຄົນ ເພາະວ່າເປັນມື້ວັນອາທິດເນາະ ສາວນ້ອຍມາເລາະມື້ວັນອາທິດ. ຜູ້ໃດຢາກມາທ່ຽວນະ ໜ້າຈະມາທ່ຽວແຕ່ວັນອາທິດເດີທຸກຄົນ. ທ່ຽວມື້ໃດກໍໄດ້ ແຕ່ວ່າມື້ວັນອາທິດນີ້ລົດຈະບໍ່ຫຼາຍທຸກຄົນ. ຕົງນີ້ຈະເປັນວົງວຽນປະຕູໄຊເດີທຸກຄົນ. ຊົມບັນຍາກາດນຳກັນເລີຍ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາເດີ ຂອບຄຸນມາກມາຍ. ຝາກທຸກຄົນນະ ຝາກເພື່ອນໆ ພີ່ໆ ກົດໄລກົດແຊ ຊ່ວຍກົດໄລກົດແຊ ກົດຊັບສະໄຄ ຫົວສິງໄຄໃຫ້ສາວນ້ອຍແດ່ເດີ ເພື່ອຈະໄດ້ເປັນແຮງຜັກດັນທຳຄລິບຕໍ່ໄປເດີທຸກຄົນ. ຂອບຄຸນມາກມາຍ.